ສະບາຍດີທຸກຄົນ ຕອນສວຍມື້ນີ້ແກງໜໍ່ໄມ້ເດີ. ນີ້ ໜໍ່ໄມ້ສົດໆເລີຍ. ແກງໜໍ່ໄມ້ສົດໆ ແກງຢູ່ຄົວຫຼັງບ້ານຄືເກົ່າ. ໃສ່ໝາກອຶລົງໄປ. ມື້ນີ້ບໍ່ໃສ່ຫຍັງຫຼາຍເດີ ໃສ່ແຕ່ໝາກອຶ ແລ້ວກະຜັກໜ້ອຍໜຶ່ງເນາະ ແລ້ວກະແລ້ວ. ນີ້ ໜໍ່ໄມ້ຂ້ອຍກະຕົ້ມຈືດແຫຼະ ແຕ່ເອົານ້ຳຍານາງ ນ້ຳເຂົ້າເບືອ ຕຳໝາກເຜັດໃສ່. ຈັກໜ້ອຍເບິ່ງອີກທຸກຄົນ. ນ້ຳປາ ແປ້ງນົວ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ມັນຕັກບໍ່ໄດ້ເດີທຸກຄົນ ໃສ່ເທື່ອລະໜ້ອຍ. ຍັງປາແດກ ຂ້ອຍໃສ່ນ້ຳປາເອົາເດີທຸກຄົນ ເພາະວ່າຂ້ອຍບໍ່ກິນປາແດກ. ແກງໜໍ່ໄມ້ຂ້ອຍນະ ຂ້ອຍບໍ່ກິນປາແດກ ຂ້ອຍໃສ່ນ້ຳປາ ໃສ່ເກືອເນາະ. ບາງຄົນກໍຊິຖາມ ອ້າວ ເປັນຫຍັງຄືບໍ່ກິນປາແດກ? ບໍ່ຮູ້ຄືກັນ ກິນແລ້ວມັນຄັນເນາະ ມັນແພ້ຫັ້ນນະ ຄັນນຳໜັງ ຄັນນຳຜິວໜັງນະທຸກຄົນ ຂ້ອຍກໍເລີຍບໍ່ໄດ້ກິນ. ໃສ່ຜັກລົງໄປ. ອັນນີ້ແມ່ນຜັກເກັບນຳແຄມບ້ານເຮົາເດີ ຜັກກາດຕົ້ມ ຜັກຫວານບ້ານ. ທຳອິດວ່າຊິໃສ່ຜັກຄະ ໄດ້ກິ່ນມັນກໍເຈັບຫົວ ແລ້ວກໍເລີຍບໍ່ໃສ່. ໂອ້ ໝາກອຶເລະໝົດແລ້ວ. ໃສ່ຜັກ ຜັກອີ່ຕູກໍບໍ່ມີ ຜັກກະແຍງກໍບໍ່ມີ ຜັກກະແຍງກໍບໍ່ມີ. ແກງແບບທຳມະຊາດແທ້ໆ. ມີຜັກຄະເນາະ ແຕ່ວ່າດົມກິ່ນມັນກໍຍັງເຈັບຫົວ ແລ້ວກໍເລີຍບໍ່ໃສ່. ມາເດີ ວັນເສົາ ແກງໜໍ່ໄມ້ ແກງໜໍ່ໄມ້ແຊບໆນຳກັນ. ແກງຢູ່ເຕົາຖ່ານເຮືອນຄົວ ມາ ມາເດີ ມາເດີ. ນີ້ ໃສ່ຜັກແລ້ວກໍປຸງແລ້ວນີ້ ໄດ້ທີ່ລະ ແຊບໆ. ຊິມກ່ອນ. ແຊບ. ໄປ ກິນເຂົ້າກັນ. ແກງໜໍ່ໄມ້ ກິນແກງໜໍ່ໄມ້. ແກງແບບທຳມະຊາດ ບໍ່ໃສ່ຫຍັງຫຼາຍ. ຊິມກ່ອນ. ແຊບ ແຊບທີ່ສຸດ. ບາຍ.